ໂອ້ຍ ຊ່ຳນັ້ນກໍບໍ່ໄດ້ຂາດແລ້ວ ກໍພໍດີແລ້ວ. ໂອ້ ງາມທຸກຄົນ. ເຄີຍຂາດກໍຊ່ຳ ໂອ້ ກໍບໍ່ມັກຂາດ. ເສື້ອດຳ. ໂອ້ຍ ກໍທຳມະດາແລ້ວ. ແບບມັນມັກຕິ່ງກໍໄປໃຫ້ເຂົາ ເຂົາໃສ່ອັນນັ້ນໃຫ້ ແບບອັນທຸກຕູ້ທຸກຕູ້. ເຈົ້າກໍບໍ່ຕ້ອງໃສ່ກະດຸມໃສ່ຫຍັງໄປ ແບບນັ້ນ ເຈົ້າໄປໃສ່ເສື້ອໃຫຍ່ມາແຮ່ງທຸງໂທຍພຸ້ນຮອດ ມັນກວບໝົດເທບຫັ້ນ. ໄປໃສ່ກະດຸມມັນກໍບໍ່ຄືແລ້ວ. ເຫັນບໍ່ເຂົາຫົ່ມ ເຫັນບໍ່ເຈົ້າຫົ່ມເສື້ອໂດນ ເຈົ້າຫົ່ມນີ້ນະ ເຂົາບໍ່ໄດ້ສຸໃສ່ກະດຸມ. ບໍ່ນະ. ຂາດກະໂຕນີ້ ຂາດທາງຫຼັງ. ຂາດທາງຫຼັງ ສະແດງວ່ານ້ອຍ ຍັງນ້ອຍເນາະ. ສະແດງວ່າໃຫຍ່ກວ່ານີ້ອີກໜ້ອຍໜຶ່ງ. ແມ່ນ. ເອົາໄຫ້ເລີຍ ເວົ້າໄປເວົ້າມາແລ້ວໄຫ້ເລີຍບາດນີ້. ຜູ້ບ່າວມັກຫຼາຍຄົນແລ້ວ ຈັກຊິເລືອກໃຜບາດນີ້. ພຸ້ນໆໆ ເຫັນແລ້ວບໍ່? ເອົາແພເຊັດໜ້າ ເຮັດໃດຕູ້ບາດນີ້? ຊິຕັດສິນໃຈຜູ້ໃດບາດນີ້? ບໍ່ຈັກແນວຕັດສິນໃຈເລີຍບາດນີ້. ປະຊ່າງເຮັດເປັນຫຼັງແຮມງາມ. ເຫັນວ່າຖ້າຂ້ອຍມາເວົ້າຕຳແນວຄິດກໍ ປະຊ່າງຄືຕາເຈົ້າເປັນຕົມ. ຈັກ ເບິ່ງ ມັນເປັນຕົມບໍ່? ເປັນຕົມບໍ່? ບໍ່ໃຫ້ຄືຢາກເປັນຕົມບໍ່ ແຈໆ. ບໍ່ນະ ມັນ ຢ່າໄປຕ້ອງມັນເຈົ້າຫາ. ເອົາກີສີແລ້ວແບບນີ້ແລ້ວນະ. ມັນແຮງໄປເຊັດ ມັນແຮງໄປຕ້ອງມັນ. ບໍ່ຫ່ຽວ. ທັນນະ. ຫ່ຽວ. ທັນກໍອົດເອົາແຫຼະ. ຮະ ແມ່ນຫຍັງ? ອັນເສື້ອຄືບໍ່ເຫັນຫົ່ມ ຫົ່ມເບິ່ງ ມັນໄປຄາ. ອັນນັ້ນມັນ ໂອ້ຍ ອຶດອັດຂາດນະ. ເອົາລອງໃສ່ເບິ່ງດູ ອຶດອັດໄປລອງເບິ່ງ. ຊື້ເສື້ອມາອີກ. ມາທີ່ຕູ້ມີຈະມາປ່ຽນໃຫ້ໃໝ່ຫັ້ນນະ ເອົາເບິ່ງ. ສະແດງວ່າຕູ້ມີ ຈັກວ່າມັນເປັນຢູ່ໃນໜ້າເອິກ. ບໍ່ໄດ້ທຳມະດາໄດ້ລົງທຶນນີ້ ທຸກຄົນເອີຍ ມັກຜູ້ສາວ. ໂອ້ຍ ໃສ່ລອງເບິ່ງ ຢາກເຫັນວ່າມັນລົມແບບໃດ ຄືໃຫຍ່ເຕີບ. ເສື້ອຫຍັງຕູ້ ເສື້ອຫະ? ຍັງມາໃຫຍ່. ເສື້ອຫຍັງ ເສື້ອຫະ? ເສື້ອດຳຫັ້ນເດ້. ໂອ້ ເຂົາວ່າລະຢ່າປ່ຽນລູກຕິ່ງ ມັນລະບໍ່ມັກບັກຕິ່ງໃຫຍ່ລະວ່າ. ໂອ້. ມັນບໍ່ລົມ ລົມ ບໍ່ລົມ ບໍ່ລົມ. ໄປຈ້າງເຂົາໃສ່ໃໝ່ຊະ. ບໍ່ຕູ້. ໄປໃສ່ບໍ່ໄດ້ອີກ ໃສ່ແລ້ວ. ຊື້ເສື້ອດຳໃຫ້ຜູ້ສາວບໍ່ດຽວນີ້? ເຈົ້າ ເອົາມາໃຫ້ແຕ່ຫວ່າງຫັ້ນ ຫຼືຫວ່າງໃດນີ້ບໍ່? ບໍ່ແລ້ວ ແຕ່ເຫິງພຸ້ນແລ້ວ. ແຕ່ຫວ່າງຫັ້ນ. ຕິບິດຫັດໃສ່ເຊືອກແລ້ວ ແຕ່ຕູ້ມີຫັ້ນຈະໄປປ່ຽນໃສ່ເຊືອກ ມັນ ແຕ່ຈິງມັນງາມແລ້ວເຂົາເຮັດ. ໄປໃສ່ກະດູມ ມັນບໍ່ແມ່ນແນວເສື້ອດຳໃສ່ກະດູມ ມັນບໍ່ໄດ້ຄື. ເຂົາເຮັດ. ສະແດງວ່າຄຣີມກໍຊື້ ເສື້ອດຳກໍຊື້ໃຫ້ຜູ້ສາວດຽວນີ້ຫະ. ເຈົ້າ. ຜ້າກໍເອົາມາໃຫ້. ເຈົ້າ. ທຸກຄົນເລີຍ. ລໍລຸ້ນວ່າລາວຊິໃສ່ອອກໃຫ້ເບິ່ງວ່າເປັນຈັ່ງໃດ. ມາເບິ່ງເປັນຈັ່ງໃດ ຕູ້ ອັນເສື້ອດຳຫັ້ນເປັນຈັ່ງໃດ ບໍ່ນຸ່ງຂອງ ຂັດກັນ. ໂອ້ຍ ຊ່ຳນັ້ນກໍບໍ່ໄດ້ຂາດແລ້ວ ກໍພໍດີແລ້ວ. ໂອ້ ງາມທຸກຄົນ. ເຄີຍຂາດກໍຊ່ຳ. ໂອ້. ບໍ່ມັກຂາດ. ເສື້ອດຳ. ໂອ້ຍ ກໍທຳມະດາແລ້ວ. ແບບມັນມັກຕິ່ງກໍໄປໃຫ້ເຂົາ ເຂົາໃສ່ອັນນັ້ນໃຫ້ ແບບອັນທຸກຕູ້ທຸກຕູ້. ເຈົ້າກໍບໍ່ຕ້ອງໃສ່ກະດຸມໃສ່ຫຍັງໄປ ແບບນັ້ນ ເຈົ້າໄປໃສ່ເສື້ອໃຫຍ່ມາແຮ່ງທຸງໂທຍພຸ້ນຮອດ ມັນກວບໝົດເທບຫັ້ນ. ໄປໃສ່ກະດຸມມັນກໍບໍ່ຄືແລ້ວ. ເຫັນບໍ່ເຂົາຫົ່ມ ເຫັນບໍ່ເຈົ້າຫົ່ມເສື້ອໂດນ ເຈົ້າຫົ່ມນີ້ນະ ເຂົາບໍ່ໄດ້ສຸໃສ່ກະດຸມ. ບໍ່ນະ. ຂາດກະໂຕນີ້ ຂາດທາງຫຼັງ. ຂາດທາງຫຼັງ ສະແດງວ່ານ້ອຍ ຍັງນ້ອຍເນາະ. ສະແດງວ່າໃຫຍ່ກວ່ານີ້ອີກໜ້ອຍໜຶ່ງ. ແມ່ນ ນີ້ຂາດກໍຍັງຂາດ. ເຮົາພັດໄປດັດແປງໃໝ່ເບິດບາດນີ້. ໄປດັດບໍ່ນະ ໄປດັດ. ໂອ້ຍ ຄັນໄປໃຫ້ທຸງທຸຍມັນແຮ່ງຂີ້ຮ້າຍແລ້ວເນາະ. ເຫັນບໍ່ ທີ່ໄວລຸ້ນເຂົາໃສ່ແບບຫັດໆເນາະ. ແມ່ນ. ມັກນະ ມັນຫັດ. ເບິ່ງກ່ອນ. ໂອ້ ໂຕມີໃສ່ກໍພໍດີແລ້ວແຫຼະ ລາວຄົນຈ່ອຍ ເນາະ. ພໍດີໂລດຮະ. ຂັດບໍ່ນະຮະ? ບໍ່ໄດ້. ສະກາ ເຮົາວ່າຈັ່ງຊີ້ຊະ. ບໍ່ ພໍດີ. ເອົາໂຕມີມາໃສ່ແລ້ວໄປຊື້ໃຫ້ລາວໃໝ່. ຮະ? ໃສ່ເສື້ອ. ຮະ? ບໍ່ ເຈົ້າມາໃສ່ແລ້ວຊື້ໃຫ້ລາວໃໝ່ຊະ ໃສ່ເຮັດວຽກເຮັດງານ ມັນໂຕນ້ອຍລາວບໍ່ມັກເດ້. ແຂນກໍພໍດີຢູ່. ຖົງຍັງໃສ່ 10 ບໍ່ໃສ່ເງິນໃສ່ເງິນຫຍັງໄດ້. ໃສ່ເບິດແລ້ວນີ້ ເຮົາຈ້າງເຂົາໄດ້ນີ້ນະ. ຕະກີ້ມັນກໍບໍ່ໄດ້ ຈ້າງລູກຕິ່ງຈົນໄປຊ່ຳພາເບິ່ງ. ກັນເຄີຍເວົ້າແລ້ວຈະໃສ່ລູກຕິ່ງ ເຂົາເຮັດເຊືອກໃສ່ດີ. ເຂົາໄດ້ຂະໜົມເນາະ. ມີຂະໜົມນັ້ນ. ມີຂະໜົມບໍ່? ຂະໜົມຫຍັງ? ເອົາ ຈັ່ງນັ້ນໜູກັດ ຈັກແລ້ວມັນຢູ່ໃນນີ້. ໂອ້ ເອົາຂະໜົມໃຫ້ຜູ້ສາວອີກ. ບໍ່ໄດ້ແມ່ນຂອງຂ້ອຍເດ້. ໄປກັນເດີ. ຂະໜົມມັນຢູ່ໃນຖົງເສື້ອນະ. ມັນຢູ່ຖົງເສື້ອລາວແລ້ວ. ໂອ້ ຕູ້ມີໃສ່ໄດ້ ເອື້ອຍຫ່ຽວໃສ່ບໍ່ໄດ້. ຖອຍເດີ ຖອຍອີກ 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 ຖອຍອີກຈ້ະຫະ. ມັນລົມ. ຖອຍໄປພຸ້ນແດ່. ມັນບໍ່ລົມ. ຖອຍຫຼັງແດ່. ນີ້ລາວຄົນຈ່ອຍເນາະ ພໍດີນະ. ລາວຄົນຈ່ອຍພໍດີເນາະ. ເບິ່ງມັນຫຍັງກໍ ໃນຫຍັງກໍ. ເບິ່ງໃນ ໝາກກະດູມ. ໝາກກະດູມ. ເອົາມາ ມາ ຂ້ອຍຢາກຫຍິບໃສ່ນີ້ລະ ຫາບໍ່ໄດ້ຫຍິບ. ໂອ້ຍ. ຫຍິບໃສ່ຫຍັງ? ຫຍິບໃສ່ເສື້ອນີ້ນະ. ຊິຫຍິບໃສ່ເສື້ອ. ໂອ້ ຊື້ເສື້ອແລ້ວບໍ່ເຫັນຜູ້ສາວນຸ່ງແມ່ນບໍ່? ບໍ່ ມາຍາມໃດກໍ ຊື້ແລ້ວກໍຊ້ອນໄວ້ຢູ່ໃນ ກໍຄືແປກແທ້ ສະເພາະຈັ່ງຕູ້ຫຼຽວຫັ້ນຫຼຽວນີ້ຢູ່ ເບິ່ງກີ້ນີ້ຫັ້ນຫຼຽວຫຍັງນີ້ ຕັ້ງໃຈຊື້ໄປໃຫ້ໃຊ້ເນາະ ຜູ້ຕູ້ເອີຍ ຫາໄປຈັ່ງນີ້ວ່າ ຄິດວ່າບໍ່ໄດ້ທາຄຣີມຫັ້ນນະ. ແບບວ່າມັນບໍ່ຄັກແລ້ວບໍ່ເອົາບໍ່ດຽວນີ້ນະ. ຊິຊື້ໃຫ້ໃໝ່ຄັນບໍ່ເອົາ. ເວົ້າມັນຂາດຄວາມ. ເອົາຕົວໃຫຍ່ເດີບັດນີ້ເດີ. ອັນລາວຊິເອົາເມືອໃຊ້ເອງເຮັດວຽກເຮັດງານ ຕອນນີ້ມັນຍັດນ້ອຍ ຊິໄປຕະຫຼາດນັດ ຊິຊື້ໃຫ້ຕົວໃໝ່ ເອົາໃຫຍ່ກວ່ານີ້ໂລດ. ໂອ້ ເຈົ້ານຸ່ງແລ້ວບໍ່ນີ້ ຫຼືຍັງ? ນຸ່ງແລ້ວ ນຸ່ງແລ້ວ. ນຸ່ງກໍຈະເປັນຫຍັງ ຕູ້ເອີຍ ລາວໃຊ້ລາວ. ສະແດງວ່າອຸ່ນຢູ່ບໍ່ ນຸ່ງເສື້ອດຳນີ້ບໍ່ເຈົ້າ? ໂອ້ຍ ອຸ່ນບໍ່? ຖືກກິນມັນກໍມີແຮງແລ້ວ. ຖືກກິນຜູ້ສາວບໍ່? ສະແດງວ່າເຈົ້າເມືອນຸ່ງບັດນີ້ນີ້ ຊິມີອາຍອຸ່ນໄດ໋ບັດນີ້ ເຈົ້ານຸ່ງເສື້ອ. ພໍ່ໃຫຍ່ ໂອ້ ແມ່ນ ພໍ່ໃຫຍ່ ບໍ່ຕ້ອງຊັກເລີຍ ບໍ່ຕ້ອງຊັກເລີຍ ມັນຍັງມີກິ່ນຢູ່. ບໍ່ຊັກງ່າຍແລ້ວ ຄັນວ່າລາວບໍ່ເອົາແລ້ວ ເຮົາເມືອ ເຮົາຊິເມືອໄວ້ຂ້າງບ່ອນ. ຊິເມືອໄປເອົາໃໝ່ໃຫ້ລາວ. ມັນຈະ ນຸ່ງມື້ດຽວຊື່ຫັດແລ້ວເຮົານຸ່ງຂັດກະໂຕ. ມັນບໍ່ຖືກກິ່ນປານເຫັນອົມບໍ່? ສະແດງວ່າປ້າມ້ຽນບ່ອນນອນນີ້ ໄປນອນໃກ້ກໍມີແຮງແມ່ນບໍ່? ບໍ່ຕ້ອງຊັກເລີຍບໍ່? ເອົາກິ່ນແມ່ຍ່າຫ່ຽວເມືອບ້ານເລີຍວ່າ. ໂອ້ ບັດນີ້ ພີ່ນ້ອງເອີຍ ຊື້ເສື້ອໃຫ້ຜູ້ສາວ ຜູ້ສາວວ່າໃສ່ບໍ່ໄດ້. ເອົາມາໄວ້ເດີ ຢາກນຸ່ງເດີ ຢາກນຸ່ງໄປຫັ້ນໄປນີ້ເດີ. ຂໍຄວາມໜຶ່ງແນ່ວ່າພຸ້ນແລ້ວວ່າ ປີໜ້າພຸ້ນແລ້ວວ່າ ມາຫາເງິນຊະກ່ອນ. ເງິນໃສ່ແຂ້ວກໍບໍ່ເຫັນໄດ້ຫວາ. ບໍ່ໄດ້ ເວົ້າເລື່ອງເງິນໃສ່ແຂ້ວອີກແລ້ວບັດນີ້ໄດ໋. ໃສ່ວ່າຊິໄປໃສ່ແລ້ວວ່າ. ຢ່າພ້າວຕົວນັ້ນ. ຢ່າພ້າວ ເອົາເສື້ອກ່ອນ. ອັນເງິນຊຸດນັ້ນ ເມືອກໍຊື້ເຂົ້າເຮົານະ ບໍ່ໄດ້ມີຜູ້ເຮັດນາ. ມາໂລດ ບາດນີ້ຊິແຊ ຕູ້ກໍຊື້ເຂົ້າຊະບໍ່? ຕູ້ກໍບໍ່ໄດ້ເຮັດນາ ແມ່ຍ່າຫ່ຽວກໍບໍ່ໄດ້ເຮັດນາ. ເຮັດນາ. ອັນເງິນຊຸດເຮົາມາຊຸດນັ້ນ ເຮົາຊື້ເຂົ້າແລ້ວ. ເຮົາຈະບໍ່ປ່ຽນໃຈ ເຮົາຄິດຢູ່ ເຈົ້າຊື້ນັ້ນຊື້ນີ້ແລ້ວ ເຮົາຄິດໃສ່ເຈົ້າຫັ້ນແຫຼະ. ບໍ່ ຊິຊື້ມາໃຫ້ໃໝ່ເດີ. ອັນນີ້ໃຫ້ລາວເອົາມາໃຊ້ ຕົວນີ້ມັນນ້ອຍ ຖືກກັບລາວ ລາວຊິປ່ຽນໃຫ້ຕົວໃຫຍ່ ເອົາຕົວໃຫຍ່ໄດ້ບັດນີ້ເດ້. ເສື້ອນີ້ ເອົາຕົວໃຫຍ່ໂລດແຫຼະ ເອົາທຸງທຸຍໂລດ. ເອົາຕົວລະແສນໂລດບາດນີ້. ເອົາຕົວໃຫຍ່ ອັນນີ້ 80 ອັນນີ້ນະ. ອໍ ບາດນີ້ເຈົ້າຕ້ອງແທກວ່າເອົາຕົວນີ້ແບບໃຫຍ່ກວ່າຕົວນີ້ໜ້ອຍໜຶ່ງ. ຄົນນ້ອຍ ບໍ່ໄດ້ເອົາໃຫຍ່ໂລດນະ. ເອົາໃຫຍ່ໂລດ ໃຫ້ມັນລວມພຸ້ນ ເພື່ອລາວຕົບມັນຊິຫົດເຂົ້າເດ້. ແມ່ນ ເພື່ອລາວຊັກຫາ. ຄັນນ້ອຍລາວ ຄັນຜູ້ບ່າວລາວ ລາວມັກໄດ້ນ້ອຍ. ໂອ້ ເຕັມທີ່ແລ້ວ ເຮັດໃຫ້ມັນ ບໍ່ໄດ້ ຜູ້ບ່າວເຂົາມີຕົວໃຫຍ່ນະ. ບໍ່ ຕົວໃຫຍ່ໆ. ໂອ້ ທຸກຄົນເອີຍ ຄັນບັດຊື້ເສື້ອມາໃຫ້ ພັດລາວເພາະວ່າຕ້ອງຕິວ່າມັນຂັດລາວ. ບໍ່ນ້ອຍໃຈບໍ່ແບບນີ້ ມັນອຶດອັດລາວ. ຕູ້ ບໍ່ຄິດນ້ອຍໃຈບໍ່ແບບນີ້ບໍ່? ກໍຄິດຢູ່ແຫຼະ. ນ້ອຍໃຈຫຍັງອີກ? ນ້ອຍໃຈຜູ້ສາວບໍ່ນຸ່ງເສື້ອບໍ່? ບໍ່ນຸ່ງເສື້ອກໍປ່ຽນໃຫ້ໄດ້ ຄັນວ່າຜູ້ສາວບໍ່ປ່ຽນໃຈ. ລາວກໍ ຄືວ່າເຫັນນຸ່ງໄດ້ຢູ່ນະກີ້ນີ້ນະ ຜູ້ສາວ. ຂ້ອຍວ່າພໍດີ ບໍ່ ຫຼືວ່າແນວໃດ? ບໍ່ແລ້ວ ມາຍາມໃດລາວກໍນຸ່ງແຕ່